ພິຈາລະນາ ໂອ້ ຜູ້ນີ້ເປັນຈັ່ງຊີ້ ຜູ້ທຸກ ຜູ້ລວຍ ຜູ້ຮັ່ງ ຜູ້ມີ ແຕ່ສຸດທ້າຍມາ ເຂົາຢູ່ໝ່ອງດຽວກັນໝົດ ຄືຕ້ອງຕາຍ. ແຕ່ກ່ອນເຮົາຊິຕາຍນີ້ເດ້ ບາດນີ້ ເຮົາຊິເຮັດຈັ່ງໃດ? ເຮົາຊິເອົາຫຍັງໄປນຳໄດ້? ພໍ່ແມ່ປະໄຮ່ປະນາ ປະງົວປະຄວາຍ ປະສົມບັດທັງໂລກໄວ້ ເກີດມາເຮົາໄດ້ໃຊ້ກັນທຸກຄົນ ແຕ່ເຮົາເອົາໄປນຳບໍ່ໄດ້. ນີ້ເຮົາພິຈາລະນາເບິ່ງ ເປັນຫຍັງເຮົາເຖິງເອົາໄປບໍ່ໄດ້? ຍ້ອນຫຍັງ? ຍ້ອນມັນເປັນສົມບັດທາງໂລກ. ສົມບັດທາງໂລກເຮົາເອົາໄປນຳບໍ່ໄດ້. ແຕ່ຄົນທີ່ມີສະຕິປັນຍາ ເອົາທຳມະເຂົ້າສູ່ຈິດສູ່ໃຈ ຟັງແລ້ວໃຫ້ຮັບຮູ້ວ່າບາບບຸນຄຸນໂທດມັນມີຈິງ ແລ້ວເຮົາຕັ້ງຈິດອະທິຖານ ຮັກສາສິນ ບຳເພັນພຽນພາວະນາ ໃຫ້ເກີດສະຕິເກີດປັນຍາ ໃຫ້ເຮົາຝັງອະລິຍະຊັບຕົວເອງໄວ້ໃນພະພຸດທະສາສະໜາ ມັນຈະຕິດໂຕເຮົາໄປທຸກພົບທຸກຊາດ. ຜູ້ໃດຟັງແລ້ວມີສະຕິປັນຍາ ຜູ້ນັ້ນນະເປັນຜູ້ບໍ່ປະໝາດ. ຄັນຟັງແລ້ວໄປຂົ່ມຜູ້ອື່ນວ່າເຮົາດີກວ່າຜູ້ອື່ນ, ຟັງແລ້ວເຮົາໄປຕຳໜິຕິຕຽນຜູ້ອື່ນ, ຜູ້ນັ້ນເປັນແຄ່ຄົນພານ. ຖ້າເກີດເຮົາຮູ້ແຈ່ມແຈ້ງແລ້ວ ເຮົາທຳລາຍອັດຕາທິດຖິຕົວເອງໄດ້ລົງໄດ້ຫຼາຍທີ່ສຸດ ຍິ່ງດີ. ທຳລາຍ ເບິ່ງຕົວເອງ ການຍ່າງຈາລິກໃນທຸດົງນີ້ ເບິ່ງຕົວເອງຫຼາຍໆ ບໍ່ເບິ່ງຜູ້ອື່ນ ບໍ່ເວົ້າຜູ້ອື່ນນະ ຜູ້ນັ້ນເປັນນັ້ນເປັນນີ້ ບໍ່ເວົ້າ ເບິ່ງຕົວເອງ ມັນເກີດຂຶ້ນ ເວລາມັນຢາກຮ້າຍນີ້ ເຮົາຍ່າງນຳກັນນີ້ຫຼາຍອົງນີ້ ສຽງກະທົບນີ້ມັນຕ້ອງມີ ສຽງປ້ອຍສຽງດ່າມັນຕ້ອງມີ. ເຮົາເບິ່ງຕົວເອງ ເພາະເຮົາໄປຮຽນຮູ້ເດ້. ໝູ່ເວົ້າບໍ່ນີ້ ໂອ້ ເວົ້າເຂົ້າຫູ ໂອ້ ຄັນເຮົາບໍ່ຮັບ ເຮົາຈະບໍ່ເຈັບໃດ໋. ຄັນເຮົາຮັບ ເຮົາຮັບວ່າປຶບ ໂອ້ ໝໍນີ້ເວົ້າໃຫ້ເຮົາ ເຮົາເຈັບເລີຍ ເຈັບຈີດຂຶ້ນມາເລີຍ ອັດຕາມັນກະ ຫົວໃຈມັນກະເຕັ້ນ ຂາມັນສັ່ນເດ້ ປາກມັນຄັນງຶບໆ ແລ້ວມັນຊິໃສ່ແລ້ວແມ່ນບໍ່? ນີ້ເຮົາຮັບ ເຮົາຍຶດເດ້ວ່າໂຕຂອງເຮົາ ເຮົາຍຶດໂຕຂອງເຮົາລະ ທີນີ້ເຮົາບໍ່ພໍໃຈລະ ມັນເປັນທຸກເດ້ບາດນີ້ ທຸກໃຜທຸກລະບາດນີ້ ຈິດມັນເປັນຜູ້ທຸກ. ເພາະສະນັ້ນ ເຮົາການຍ່າງຈາລິກທຸດົງນີ້ ເຮົາໄປຝຶກຈິດຝຶກໃຈ ຝຶກປ່ອຍວາງເດ້ ລະ ຂຶ້ນມາກໍລະ ລະ ອະນິດຈັງ ອະນິດຈັງຢ່າງດຽວ. ໂອ້ ຈັ່ງໃດເຮົາສຸກເອງ ເຮົາສຸກແບບເຮົາປ່ອຍວາງໄດ້ນະ ຄືການເຮົາຂັນຕິອົດທົນ ໃຜເວົ້າຫຍັງມາກໍ ໂອ້ ບໍ່ໄດ້ເວົ້າຕົວຕົນເຮົາ ເຮົາບໍ່ເຈັບສັກຢ່າງນີ້ ໂອ້ຍ ຜູ້ນັ້ນນະ ເຮັດຫົວໃຈເໝືອນກັບເປັນດິນເດ້ ເຮັດຫົວໃຈເປັນດິນ ເຮັດຫົວໃຈເປັນນ້ຳ ຄືນ້ຳຈິດນ້ຳໃຈ ເຮົາໃຫ້ອະໄພ ບໍ່ແບ່ງຊົນຊັ້ນວັນນະ ໃຫ້ອະໄພ ໃຫ້ຜູ້ນີ້ ແບ່ງຜູ້ນີ້ກິນ ແບ່ງຜູ້ນີ້ກິນ ໂຕນີ້ປະເສີດສູງສຸດ. ເຮັດຫົວໃຈຄືເປັນລົມ ມັນພັດມາກໍເຢັນ ບໍ່ເກາະໝ່ອງໃດ. ຖ້າເຈົ້າໄປເກາະນະ ມັນກໍເປັນຂີ້ຝຸ່ນແມ່ນບໍ່? ເປັນຝຸ່ນແລ້ວມັນກໍເຈັບ. ມັນເວົ້າໃຫ້ກູນີ້ ເຈັບບໍ່? ເປັນຄວັນໄຟຄືກັນ ມັນປິວໄປປຸບ ມັນບໍ່ໄດ້ເກາະໝ່ອງໃດເດ້. ມັນກໍເລີຍ ນີ້ແຫຼະວິທີເຮົາປ່ອຍວາງ ເຮັດໄປ. ບໍ່ແມ່ນວ່າເຮົາໄປຍ່າງຈາລິກທຸດົງ ໄປຈົ່ມກັນ ເວົ້າກັນ ເວົ້າພື້ນຜູ້ນັ້ນ ເວົ້າພື້ນຜູ້ນີ້ ອັນຊັ້ນນະ ເຮົາບໍ່ເອົາ ເຮົາບໍ່ແມ່ນນັກພາວະນາເດ້ ເປັນຈັ່ງຊັ້ນເດ້. ອັນນັ້ນມັນນັກອີ່ຫຍັງ ເຂົາເອີ້ນວ່າ ນັກເວົ້າຂວັນກັນ ກໍບໍ່ແຕກຕ່າງກັບຄົນທີ່ບໍ່ມີສິນບໍ່ມີທຳ. ຄືຄຳເທດຄືກັນ ເທດມັນຕຳຫົວໃຈເດ້ ແມ່ນຕົວະ? ແລ້ວເຮົາຍຶດວ່າເທດໃສ່ເຮົາ ແມ່ນບໍ່? ແລ້ວມັນກໍເຈັບເດ້ ເຈັບ ມັນກໍຊິເຜີໆນີ້ ຍ່າງບໍ່ສຸດເສັ້ນເດ້ ແມ່ນລະວ່າ? ແຕ່ທີ່ຈິງອະ ເພິ່ນເທດທຳມະ ແຕ່ເຮົາໄປຍຶດວ່າມັນເທດໃສ່ເຮົານີ້ນາ. ທີ່ຈິງອະ ຕົວຕົນເຮົາບໍ່ໄດ້ແມ່ນຕົວຕົນຂອງເຮົາຢູ່ແລ້ວ. ເຮົາເກີດມາແຕ່ໂຕ ເຮົາຕາຍກໍຕາຍແຕ່ໂຕ ທຸກສິ່ງທຸກຢ່າງເຮົາເອົາໄປນຳບໍ່ໄດ້. ເຮົາໄປມາເພື່ອຫຍັງ? ເພື່ອເຮົາລົດລະທິດຖິມານະອັດຕາຕົວຕົນໄປ ເພື່ອທຳລາຍມັນໄປປຶບ ຈິດໃຈເຮົາກໍ ວ່າງເປົ່າ ບໍ່ມີຫຍັງຂ້ອງຄາໃນຈິດໃນໃຈເຮົາ ພວກລາຄະ ໂທສະ ໂມຫະ ບໍ່ມີຫຍັງເລີຍ. ຈິດໃຈເຮົາຈະຜ່ອງໃສຂຶ້ນ ໃສຂຶ້ນ ໃສຂຶ້ນ ໂອ້ ຈະມີຄວາມສຸກ. ເຮົາລອງເຮັດເບິ່ງໂລດ. ຄັນເກີດວ່າເຮົາບໍ່ນິ່ງນະ ເມື່ອບໍ່ນິ່ງ ເວລາເຈີຄຳຄົນເວົ້າມາ ເຮົາກໍຊິອອກຊ້າຍອອກຂວາ ອອກຮ້ອນອອກລົນເດ້. ເຮົາບໍ່ເຄີຍພິຈາລະນາຕົວເອງເດ້ ພິດເບິ່ງຈິດເບິ່ງໃຈຕົວເອງ ເບິ່ງອັນໃດ ເບິ່ງລົມ ເຫັນລົມ. ຄັນເຫັນລົມດຸໆນະ ໂຕເຮົານີ້ຈະເບົາ ຈະເບົາ ເບົາວັງເລີຍ. ເຫັນລົມ ຖ້າມີລົມ ເຮົາກໍຊິບໍ່ມີຄວາມຄິດ ຖ້າມີຄວາມຄິດ ເຮົາກໍຊິບໍ່ມີລົມ ໂຕເຮົາຊິໜັກລົງ. ເວລາເຮົາພາວະນານີ້ ເວລາເຮົາຍ່າງຄືກັນ ເຮົາເບິ່ງຄວາມສຳຜັດ ຖ້າເກີດເຮົາເພີດເພີນ ເຮົາກໍຊິເຕະຕໍໄມ້ ຈະເຕະກ້ອນຫີນໃຫຍ່. ຖ້າເຮົາມີສະຕິ ເວລາມັນຍົກຂຶ້ນ ວາງລົງ ຍົກຂຶ້ນ ວາງລົງ ມັນຈະມີຄວາມຮູ້ສຶກເຈັບໆ ປວດໆ. ເຮົາເບິ່ງ ເຮົາຈະມີສະຕິ ສະມະຖະເຮົາຈະແຂງຂຶ້ນແລ້ວບັດນີ້ ຈະແຂງຂຶ້ນ. ເວລາເຮົານັ່ງນີ້ ມັນຈະນິ່ງ ມັນຈະດຶງຂຶ້ນມາເອງເລີຍ ດຶງນິ່ງປຶບ ມັນຈະບໍ່ເອງຊ້າຍ ບໍ່ເອງຂວາ ມັນຈະບໍ່ງໍ ບໍ່ຄົດ ມັນຈະນັ່ງປຶບ ເຫັນຄວາມເກີດດັບ ເກີດດັບ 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 ເຫັນມັນກໍຫາຍໄປ ເຫັນມັນກໍຫາຍໄປ ເກີດດັບ ເກີດດັບຢູ່ນີ້. ມັນຈະແຂງຂຶ້ນ ແຂງຂຶ້ນ ເວລາມັນໄປຕັດພຸ້ນ ມັນໄປຕັດຄວາມຄິດພຸ້ນ ຕັດຄວາມປຸງແຕ່ງພຸ້ນ ມັນຕັດອອກ ອະນິດຈັງ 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 ມັນຈະໃສຂຶ້ນ ຜ່ອງຂຶ້ນ ມັນຊິສະບາຍຂຶ້ນ ມັນຈະບໍ່ທຸກ ທຸກໆເລື່ອງ ສິ່ງໃດທີ່ເກີດຂຶ້ນກັບມັນ ທາງຫູ ທາງຕາ ທາງລີ້ນ ທາງກາຍ ທາງໃຈ ມັນຈະບໍ່ທຸກເລີຍ. ໂຕນີ້ ໃຫ້ເຮົາພິຈາລະນາ ເຮົາໄປທຸດົງ ບໍ່ໃຫ້ສູນເປົ່າ ໄປຕ້ອງມີຫຍັງໃຫ້ມັນໄດ້ ໄດ້ຫຍັງ ໄດ້ໃຫ້ມັນເຫັນຈິດເຫັນໃຈຕົວເອງນີ້ແຫຼະ. ຢ່າເຫັນຢ່າງອື່ນເລີຍ ເຫັນຢ່າງອື່ນນະ ມັນບໍ່ແຈ່ມແຈ້ງ ມັນເປັນຄົນພານ. ຄົນພານນີ້ ປຽບສະເໝືອນກັບນີ້ນະ ຕອນເຮົາເປັນໄວລຸ້ນນີ້ນະ ມັນຊວນໄປຕີຜູ້ນັ້ນຕີຜູ້ນີ້ ໝໍນີ້ຄົນຂວງ ກໍບໍ່ແຕກຕ່າງ ຈິດເຮົາຄືກັນ. ຈິດເຮົາມີສອງຈິດຕອນນີ້ ໝໍໜຶ່ງຄິດດີ ໝໍໜຶ່ງຄິດບໍ່ດີ ໝໍໜຶ່ງຄິດໄປເວົ້າຜູ້ນີ້ເວົ້າຜູ້ນັ້ນ ຕຳໜິຜູ້ນີ້ ຕຳໜິຜູ້ນັ້ນ ມັນຊວນຕີເດ້ນະ. ນັ້ນແຫຼະ ໝໍນັ້ນລະ ມັນຊວນຕີໝູ່ ມັນຊວນເວົ້າໝູ່ ມັນຊວນວ່າໝູ່. ເຮົາບໍ່ຄົບໝໍນີ້ ເຮົາປ່ອຍເລີຍ ໝໍນີ້ມັນຄົນເລວ ໝໍນີ້ເປັນຄົນພານ. ເຮົາເລືອກບໍ່ຄົບ ເຮົາເລືອກບໍ່ຄົບ ໝໍຄົນດີນີ້ ມັນຄິດຫຍັງກໍແລ້ວແຕ່ ເຮົາປ່ອຍມັນ ອະນິດຈັງ ໝໍນີ້ ອະນິດຈັງ ອະນິດຈັງ ອະນິດຈັງນີ້. ຄັນຜູ້ໃດເຫັນຄວາມຄິດໂຕນີ້ນະ ຜູ້ນັ້ນຈະປະເສີດ. ຖ້າຜູ້ໃດບໍ່ເຫັນນະ ມັນກໍຊິທຸກ ບໍ່ເຄີຍເຫັນຈິດຕົວເອງເດ້. ນີ້ແຫຼະ ການເຮົາຍ່າງຈາລິກທຸດົງນີ້ ມັນໄດ້ຫຍັງ ໄດ້ສຽງກະທົບ ທຸກສິ່ງທຸກຢ່າງ ຈາກໝູ່ຄະນະ ຈາກກັນລະຍານະມິດ ຈາກສາມະເນນ ຈາກພໍ່ແມ່ຄູບາອາຈານ ມັນສຽງກະທົບມາທຸກດ້ານ ເຮົາຮັບໄດ້ໝົດ ຍອມຮັບຄວາມຈິງນີ້ ເຮົາຈະປະເສີດ ເພາະໄດ້ຍອມຮັບຄວາມຈິງໄດ້. ແຕ່ເຮົາເສຍຈັ່ງໃດບັດນີ້? ເສຍພວກລາຄະ ໂທສະ ໂມຫະ ເສຍຄວາມພວກນີ້ໄປ ເຮົາກໍຈະສູງຂຶ້ນແລ້ວບັດນີ້ ຈິດໃຈເຮົາຈະປະເສີດຂຶ້ນເດ້. ຖ້າເຮົາເກີດມາແລ້ວ ເຮົາບໍ່ຍອມໄປບຳເພັນພຽນພາວະນາ ບໍ່ຍອມໄປສຶກສາ ບໍ່ຍອມໄປລົງມືປະຕິບັດ ເຮົາກໍຊິບໍ່ມີໂອກາດ. ຕອນເວລາເຮົາເຈັບ ເຖົ້າ ແກ່ ປ່ວຍ ເຮົາຊິຮ້ອງຫາແຫຼະ ບຸນຢູ່ໃສເດ? ບຸນເຮົາບໍ່ມີບໍ? ຖາມຫາບຸນແລ້ວ ເວລາເຮົາຊິຕາຍ ແມ່ນບໍ່? ບຸນບໍ່ມີແລ້ວ ບັດຕອນເຮົາຢູ່ບັດກິນ ບໍ່ຍອມລົງມືປະຕິບັດ ບໍ່ຍອມຮັກສາສິນ ບໍ່ຍອມໄປບຳເພັນພຽນພາວະນາ ບໍ່ມີແລ້ວ. ບັດຕາຍແລ້ວຖາມຫາບຸນນີ້ແຫຼະ ຕົກນະລົກແລ້ວຈັ່ງຄົ້ນຄວ້າຫາໂອກາດ ມັນບໍ່ມີໂອກາດແລ້ວ. ປຽບສະເໝືອນກັນງ່າຍໆນະ ບໍ່ເຫັນສົບບໍ່ຫຼັ່ງນ້ຳຕານະ ອັນດຽວກັນເລີຍ. ໂຕນີ້ແຫຼະ ຫຼາຍເລື່ອງຫຼາຍລາວປະສົມກັນເນາະ ນະ. ມື້ວັນທີ 5 ເຮົາຕົກລົງເນາະ ເດີນທາງເນາະ. ໂດຍ ເດີນທາງວັນທີ 5 ເຮົາຈະອອກຈາລິກຈາກພູກະປີດ ຕັງຫວາຍນ້ຳສູ່ຊົນເຜົ່າ ຊົນເຜົ່າກະຕ່າງ, ຊົນເຜົ່າບຣູ, ຊົນເຜົ່າລະເວງບໍ ຫຼາຍຊົນເຜົ່າ. ຜີປ່າຊ້າກະຊິພານອນ ຜີປ່າຊ້າແຖວນັ້ນນະ ສ່ຳເຮືອນຄົນໃດ໋. ເຂົານອນໄດ້ເລີຍເດີ ນີ້ ຝຶກຈິດເລີຍເຈົ້າເດີ. ແບບວ່າເຂົາມຸງຢ່າງດີເດ້ ມຸງກະຕ໊ອບ ບາງທີກໍມີລົດຖີບ ບາງທີກໍມີປືນ ບາງທີກໍມີໝໍ້ ມີຫຍັງ ເຂົາໃຫ້ຄົນຕາຍນະ ມີຖ້ວຍ ມີຫຍັງ ເຮົາໄປຕົ້ມໄປພິຈາລະນາໄດ້ເດີ ເພາະວ່າຂອງເຂົາຖິ້ມແລ້ວ ເຮົາບັງສຸກຸນເອົາໄດ້ ບໍ່ເປັນຫຍັງສິ່ງພວກນີ້ ເພາະວ່າເຮົາໄປທຳລາຍ ທຳລາຍຫຍັງ? ທຳລາຍຄວາມເຊື່ອ ທຳລາຍຄວາມເຊື່ອ ທຳລາຍພວກອະວິຊາທີ່ປິດຫູປິດຕາ ປະເພນີນີ້ປິດເຂົາ ເຂົ້າໃຈບໍ່? ເຮົາໄປເທດທຳມະ ເອົາທຳມະໄປສູ່ຈິດສູ່ໃຈເຂົາ ໄປສອນເຂົາ ໄປບອກເຂົາ ໄປແນະນຳເຂົາ ເພາະວ່າເຂົາເຮັດບາບຫຼາຍ ເຫັນບໍ່? ເວລາເຂົາຂ້າງົວຂ້າຄວາຍລະປຶບນະ 20 30 ໂຕ ຄືແມ່ໃຫຍ່ຢູ່ເມືອງນັ້ນ ລາວເວົ້າວ່າ ລູກເອີຍ ຂ້ານ້ອຍນີ້ ບໍ່ໄດ້ຂ້ານ້ອຍດອກ ຂ້ອຍນີ້ ຂ້ອຍເຮັດບຸນຄູ່ປີ ຂ້ອຍຂ້າຄວາຍປີໜຶ່ງ 20 ໂຕ ລ້ຽງໝົດບ້ານເລີຍ ລາວວ່າ. ປາໂທ້ ເຈົ້າຂອງວ່າ ບຸນເຈົ້າແບບໃດ? ກິນລະປຶບ ລາວວ່າ. ກໍເລີຍບອກລາວ ລະປຶບໂຕນັ້ນຂ້າຄວາຍນີ້ແນ່ ເຈົ້າເຮັດບາບເດ້ແມ່ໃຫຍ່ ແຕ່ລະປີນີ້ ບາບຈັ່ງໃດ ຂ້ອຍເລີຍມີບຸນ ລາວວ່າ. ຂ້າໃຫ້ຄົນກິນ ຂ້ອຍມີບຸນ. ບຸນທີ່ແທ້ຈິງຫັ້ນ ຄືການບໍ່ມີການຕາຍເກີດຂຶ້ນ ສອນລາວນະ. ນັ່ງຄຸຍກັນເປັນເກືອບ 40 ນາທີ ກະຄັ້ງແລກກະຟັງສອງຄົນ. ເອົາໄປເອົາມາໂລດ ເຕັມໝົດອັນນັ້ນ ມຸງຫັ້ນນະ ເກືອບ 40 50 ຄົນ. ໂອ້ ບັດຊິໄປລະ ປີໜ້າມາອີກເດີນະ ເພິ່ນວ່ານະ. ເພິ່ນໄດ້ຟັງເຂົ້າໃຈເດ້ ເຫັນບໍ່? ນີ້ແຫຼະ ເຮົາໄປນີ້ ຢ່າລັງກຽດເຂົາເດີ. ໂດຍ ມືນີ້ດຳໆ ເສື້ອຜ້າຂາດໆ ເຂົາໃສ່ບາດ ເຮົາສັນ ເຮົາໄດ້ບຸນໃດ໋. ໃຫ້ໂອກາດເຂົາເດ້ ເຂົາບໍ່ເຄີຍໃສ່ບາດ. ມັນໃສ່ເຂົ້າຢ່າງດຽວ ບາງທີກໍຈົກເຂົ້າມາເປັນຕິບ ໃສ່ໝົດຕິບເລີຍ. ບາງຄົນກໍໄປເອົາຜົວເຂດລາວເທິງ ເຂົາບໍ່ເຄີຍເຫັນພະ ເຂົາເຫັນພະເຂົາຢາກໃສ່ໄດ໋ບັດນີ້. ເຂົາດີໃຈເຫັນພະມາ. ນີ້ແຫຼະ ເຮົາບໍ່ຕ້ອງຖືໂຕຖືຕົນ ໃຜບໍ່ຖືໂຕຖືຕົນນັ້ນ ມີຫຍັງກໍສັນໄປ ອົດແດ່ ອີ່ມແດ່ ກໍບໍ່ເປັນຫຍັງ ເພາະເຮົາບໍ່ມີແບັກຂ້າງຫຼັງເດ້ ເຂົ້າໃຈບໍ່? ເຮົາໄປຕາຍດຳໜ້າເດ້ ໄປຈາລິກທຸດົງຄັ້ງນີ້ເດີ. ໂດຍ ທຸກຄັ້ງທີ່ຄູບາໄປນີ້ ມັນບໍ່ມີໂຮງຄົວໄປຕາມກົ້ນ ໄປຕາມຫຼັງ. ບິນໄດ້ກໍຄືໄດ້ສັນ ບິນບໍ່ໄດ້ກໍຄືໄດ້ອົດໄດ໋. ໂດຍ ອັນນີ້ຄືໄປເກົ່າໄດ໋ ເຫັນບໍ່? ທຸກຄົນຈະໄດ້ວ່າ ໂອ້ຍ ຂ້ານ້ອຍຫິວ ຂ້ານ້ອຍບໍ່ໄຫວແລ້ວ ໃຫ້ອົດທົນເດີ. ຄັນຫິວແຮງໆ ອະ ນ້ຳຂວດໜຶ່ງລ່ອງລົງໄປ. ນ້ຳບໍ່ມີກໍຕົ້ມເອົາ ນ້ຳຫ້ວຍນ້ຳຮ່ອງຫັ້ນແຫຼະ. ໂດຍ ໝ່ອງໃດມີຂີ້ເຫຍື້ອເຮົາກໍບໍ່ເອົາ ໝ່ອງໃດບໍ່ມີໃສໆ ເຮົາຈັ່ງເອົາ. ປີກາຍນີ້ຍາປອງໄປເອົານ້ຳຫ້ວຍ ແລ້ວກະອັນມາກິນ ກິນແລ້ວອັນຫຍັງກໍ ຖົງແພມເພີດໄຫຼຕາມນ້ຳນະ. ຄູບາກໍຕອນປະມານ 4 ໂມງກໍເດັກນ້ອຍນີ້ແຫຼະ ນວດໃຫ້ ໂອ້ ວິນຫົວຂະໜາດ. ມັນຈັກເປັນຫຍັງເກີດຂຶ້ນນັ້ນນະ ນັ່ງສະມາທິກໍບໍ່ຢູ່ລະ. ຕອນນັ້ນ ໂອ້ ໜັກ ນອນກາງຫ້ວຍ ຝົນຕົກມາໄຫຼມາ ໂອ້ຍ ນອນໃນຫ້ວຍ ໃນຜີປ່າຊ້າ. ຄ່ຳໃສນອນຫັ້ນ ເຮົາບໍ່ຕັ້ງສັດຈະ. ໂດຍ ໄປໝ່ອງນີ້ມັນຮ້ອນ ເຮົາກໍຢູ່ໄປ ເຢັນແລ້ວໄປຕໍ່. ບາງທີກໍນອນໃນທໍ່ເດ້ ທໍ່ອັນຂົວນັ້ນນະ. ນອນໃນຂົວ. ຢ່າຖາມເດ້ ດຽວຍ່າງໄປ 4-5 ມື້ ມັນຊິຖາມດອກ ຈິດມັນຖາມດອກ. ໂອ້ຍ ຊິມາລຳບາກຫຍັງເດ້ ວັດກໍມີກຸດ ຄັກໆ ບ່ອນນອນ ພັດລົມເປີດເຢັນໆເນາະ. ມັນຊິຖາມກັບຄືນ ຊິໄປເອົາຫຍັງເດ້ລຳບາກແອ. ດຽວມັນຊິຮູ້ດອກ. ຄັນເຮົາໄປດຸໆນະ ໄປຍ່າງທຸດົງດຸໆນະ ເຮົາຈະຕິດກັນທຸດົງ. ໂດຍ ຄວາມມັນມ່ວນນັ້ນ ເຮົາຊິບໍ່ຢາກຢູ່ເລີຍວັດນະ ເຮົາຢາກໄປເລື້ອຍໆ. ມັນໄປຮູ້ສຶກວ່າ ຄືຄູບານີ້ ເຈີດົງເຈີປ່າຈັ່ງຊີ້ນະ ນີ້ໆ ຫົວໃຈມັນບານເລີຍນະ. ຄັນເຈີໝູ່ບ້ານບໍ ເຈີຜູ້ຄົນຫຼາຍໆມາຫານີ້ກໍ ເໝືອນກັບດອກບົວມັນຮຸບເຂົ້ານະ. ຄັນເຂົ້າຜີປ່າຊ້າປຶບ ເອົາກົດໃສ່ບ່າປຶບນີ້ ໂອ້ຍ ມັນປຽບສະເໝືອນກັບເປັນນັກສູ້ເລີຍ. ຫົວໃຈມັນບານບັບເລີຍ ໂອ້ ຄັກແຫຼະ. ສັງເກດເບິ່ງໂລດຈິດນີ້ນະ ຖ້າໃຜມັກເຂົ້າຕົວເມືອງໃຫຍ່ໆ ມັກຢູ່ຄົນຫຼາຍໆ ມັນກະປັນຍາຄົນລະຊັ້ນກັນ. ແບບວ່າເຂົາມັກອີກແບບໜຶ່ງເນາະ. ໂດຍ ແຕ່ເຮົານີ້ມັກແບບສະມະຖະ ສະມະຖະ ແບບສາຍປ່ານະ ສາຍປ່າ ມັກແບບນີ້. ແຕ່ວ່າເວລາເຮົາຍ່າງຈາລິກບຸດຕາມພູເຂົານີ້ ມັນຈະຮູ້ສຶກວ່າມັນມີຄວາມສຸກອະ. ເຂດລະນອງ ນ້ຳຫ້ວຍນະ ນ້ຳໃສໆເດ້ ເຢັນໆ. ຊິສັນເຂົ້ານີ້ ເດັກນ້ອຍພວກນີ້ມັກສັນເຂົ້າກາງໃນຫ້ວຍ ແລ້ວກໍມີຜັກ ພິຈາລະນາເລີຍ. ເທັນແດງນີ້ ຕອນນີ້ບວດເປັນພະແລ້ວ. ແຕ່ກີ້ເປັນອັນນັ້ນ ເປັນພໍ່ຂາວ ເປັນພໍ່ຂາວແລ້ວບວດຈົວຢູ່ໃນຖ້ຳເດ້ ຖ້ຳພູເຂົາຄວາຍ. ເປັນພໍ່ຂາວຈັກເດືອນວະ ຮອດບໍ່ 2 ເດືອນ 2 ເດືອນ 3 ເດືອນ ເດືອນປາຍ 2 ເດືອນນີ້ແຫຼະ ປະມານນີ້ແຫຼະ 2 ເດືອນປາຍເນາະ. ຕອນນີ້ເປັນພະແລ້ວ ນີ້ແຫຼະ ລາວຖືກຮ້າຍຕະຫຼອດໄດ໋ ແຕ່ລາວອົດທົນ ອົດທົນ ລາວເປັນບວດ ລາວສັດທາ ເຈີຄຳເທດຢູ່ດຸໆ ສັດທາ ລາວບວດ ບວດແລ້ວ ຕອນນີ້ເປັນພະ. ໂອ້ ໂມທະນານຳເພິ່ນ. ຕອນນີ້ຢາກຊິໄປຕໍ່ກະ ຈັກໃຜແລ້ວຊິເປັນລົດຖັງ ຕຽມຫາຜັກຫາຫຍັງແຫຼະ. ອ້າວ ອັນຍາດໂຍມ ໃຜຊິມານຳ ກະໃຫ້ໂທມາເດີ ມື້ວັນທີ 5 ຈະອອກຈາກພູກະປີດໄປ. ໃຜຢາກໄປອຸປະຖາກໃດ ຢາກໄປຮຽນກະສາທຸ ພໍ່ແມ່ຄູບາອາຈານນິມົນເດີ. ອັນ ໂອ້ ໄປກ່ອນ ໄປກ່ອນລູກ ເທດທຳມະຢູ່. ອັນແມງຈັກຈັ່ນມັນຫຼາຍເນາະ. ຈັກຈັ່ນໃຫຍ່ເນາະ. ຝົນຕົກ ເຫັດປວກກໍຊິອອກ ມື້ອື່ນມື້ຮືນີ້ ເຮົາຊິໄດ້ກິນຢູ່ບໍ່ເຫັດປວກນີ້? ເຫັດປວກ ເຫັດອີ່ຫຍັງ ຫຼາຍສິ່ງຫຼາຍຢ່າງ. ໂອ້ຍ ພູກະປີດນີ້ ນີ້ ເຂດນີ້ນີ້ ມີແຕ່ເຫັດປວກໝົດ. ທາງພຸ້ນມັນອອກໄດ້ດອກສອງດອກ ຜັກບວກຜັກຫວານ. ຍາດໂຍມນັກພາວະນາ ໃຜຢາກຮຽນເຊີນຈະເລີນພອນ ໃຜຢາກໄປນຳກໍແຊັດມາບອກ ໂທມາບອກ. ແຕ່ໃຫ້ໄປນີ້ຕ້ອງຖິ້ມກ່ອນເດີ ຂອງເກົ່າເດີ. ຖ້າບໍ່ຖິ້ມລະຢ່າມາກໍຢ່າ ມັນຊິຍ່າງບໍ່ສຸດເສັ້ນ. ເພາະວ່າຂອງລົງມືຕົວຈິງກັບອັນນັ້ນມັນບໍ່ຄືກັນເນາະ ຕ້ອງເຂົ້າໃຈກັນ. ພໍ່ແມ່ຄູບາອາຈານ ສາມະເນນນ້ອຍ ນິມົນເດີຂ້ານ້ອຍ. ຖ້າໃຜຢາກຮ່ວມເສັ້ນທາງຈາກພູກະປີດໄປສູ່ຊົນເຜົ່າ ຊິຮອດຊາຍແດນຫວຽດນາມບໍ່? ລຸ້ນເບິ່ງ. ເພາະວ່າຄັ້ງແລກຈະໄປຂຶ້ນຈາກຫວຽດນາມລົງມາ ເຮົາບໍ່ມີປັດໄຈເນາະ. ໂດຍ ມັນຕ້ອງໃຊ້ຄ່າເຕີມນ້ຳມັນຫຼາຍ. ໂດຍ ຢ່າງນ້ອຍໆກໍ 5 ລ້ານລະເນາະ. ໂດຍ 5 ລ້ານ ແລ້ວທີນີ້ຄ່າໂຊເຟີລົດອີກເດ້. ໂດຍ ເຮົາຍ່າງແຕ່ນີ້ໄປດີກວ່າເນາະ. ໂດຍ ຕົກລົງກັນໄວ້ ເຮົາຈະບໍ່ໄດ້ເສຍງົບປະມານເນາະ. ໂດຍ ເຮົາຍ່າງໄປ ຄ່ຳໃສ່ນອນຫັ້ນ ມີກໍກິນ ບໍ່ມີກໍອົດເນາະ. ໂດຍ ເພາະສະນັ້ນ ໂມທະນາສາທຸໃຫ້ຕົວເອງແດ່ດັງໆ. ສາທຸ ສາທຸ ສາທຸ. ຍາດໂຍມ ໃຜຢູ່ທາງບ້ານ ໃຜຢາກມີສ່ວນຮ່ວມແຫ່ງບຸນ ຈົ່ງໂມທະນາສາທຸນຳກັນເດີ. ຂ ຂໍໃຫ້ຍາດໂຍມຜູ້ອຸປະຖຳອຸປະຖາກ ຜູ້ທີ່ຕິດຕາມ ຜູ້ທີ່ຊ່ວຍເຫຼືອສະໜັບສະໜູນມາຕະຫຼອດ ທີ່ຊ່ວຍສ້າງກຸຕິ ສ້າງວິລານທຳ ສ້າງສາລາໂລງທຳ ສ້າງທຸກຢ່າງໃນພູກະປິດນີ້ຈົນແລ້ວ ແລ້ວກໍນານົກຂຽນ. ດຽວກັບມາຈາກຈາລິກທຸດົງ ຈັ່ງຊິບອກຂ່າວດີອີກລອບໜຶ່ງ ຊິຖວາຍສາລາເນາະ. ເພາະສະນັ້ນ ຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກ ຄວາມຈະເລີນ ມັ່ງມີສີສຸກ ຢ່າເຈັບຢ່າຈົນ ທຸກຄົນຕ້ອງເຫັນທຳດ້ວຍເຖີດ. ສາທຸ.